ສະບາຍດີ ຍິນດີເຂົ້າສູ່ຊ່ອງສະບາຍເລີແຊນແນວເດີ. ເອົາ ຫຼາຍມື້ເນາະ ບໍ່ໄດ້ຖ່າຍຄລິບ ບໍ່ໄດ້ລົງໜອງ ເພາະວ່າຊ່ວງນີ້ອາກາດມັນຄ່ອນຂ້າງທີ່ຈະໜາວເນາະ. ຢູ່ບ້ານເຮົາຕອນເຊົ້າກໍປະມານ 13-14 ອົງສາ ບໍ່ຄ່ອຍໄດ້ມາຕີປາຕີມອງເນາະ. ທາງລ່າງນີ້ເປັນວິວນ້ຳຂອງເດີ. ມື້ນີ້ເຮົາມາຕີມອງ ແລ້ວກໍມານຳກັນສອງຄົນເນາະ ມາກັບໝູ່ອີກຄົນໜຶ່ງ ກໍນັ່ງຖ້າລາວແຫຼະ ລາວກຳລັງໄປເອົາເຮືອ. ກໍມີອຸປະກອນຄືເກົ່າເນາະ ມີຂອງໃສ່ປາ ອຸປະກອນເຮົາ ແລ້ວກໍມີມອງ ມອງທີ່ເຮົາໃສ່ຕີເທື່ອແລ້ວຫັ້ນແຫຼະ ມອງ 2 ເຊັນເຄິ່ງ ມອງຍາວ 200 ແມັດ. ຕອນນີ້ເຮົາກໍມານັ່ງຖ້າລາວ ນັ່ງຢູ່ເຮືອ ເຮືອບົກ ເຮືອຢູ່ບົກ ບໍ່ໄດ້ລົງນ້ຳເທື່ອ. ດຽວຊິໃຫ້ເບິ່ງວິວນ້ຳຂອງເດີຕອນເຊົ້າເດີ ວິວແຄມນ້ຳຂອງ ເຢັນໆ ອາກາດເຢັນ. ເວລານີ້ກໍເກືອບ 10 ໂມງ ຕອນນີ້ກໍ 9 ໂມງປາຍ 9 ໂມງ 30-40 ນາທີເນາະ. ເຮົາມາ ລົງມານ້ຳຂອງນີ້ແຫຼະ ມີເປົ້າໝາຍເນາະ ກໍຄືຕີມອງຫັ້ນແຫຼະ ຕີມອງຕີປາຫັ້ນແຫຼະຄືເກົ່າ ຢູ່ນ້ຳຂອງຄືເກົ່າເດີ FC ທັງຫຼາຍ. ອັນນີ້ກໍຢູ່ຄົກນີ້ ຈັກໜ້ອຍຈະລົງຄົກນີ້ອັນໜຶ່ງ ແລ້ວກໍລົງຄົກເໜືອພີ້ອີກອັນໜຶ່ງ. ຍອມຮັບວ່ານ້ຳນີ້ຂຶ້ນໆລົງໆ ບໍ່ຄ່ອຍຢູ່ກັບທີ່ເນາະ. ເທື່ອແລ້ວ ອາທິດແລ້ວຫັ້ນ ນ້ຳຫາກະລົງ ຫາກະແຫ້ງ ແລ້ວກໍມື້ວານ ວານຊືນກໍຂຶ້ນອີກລະ ຂຶ້ນໄວສຸດ. ອຸປະກອນຄືເກົ່າເດີ ມີຂອງ ແລ້ວກໍມີມອງ ແລ້ວກໍຊິມີແຮ່ອີກດັງໜຶ່ງ ລາວຍັງບໍ່ທັນໄດ້ມາເທື່ອ. ດຽວຖ້າລາວລົງມາກ່ອນ ລາວຍັງໄປເອົາເຮືອເນາະ ເອົາເຮືອຢູ່ຄົກ ຢູ່ທ່າເໜືອພຸ້ນ. ອັນນີ້ເຮົາກໍມາຊົມວິວທ່າ ຊົມວິວທິວທັດທ່າລາວ ວິວນ້ຳຂອງຕອນເຊົ້າ. ໂອ້ ອາກາດໜາວສຸດຕອນເຊົ້າ ຕາເວັນບໍ່ອອກເທື່ອ. ອັນນີ້ 9 ໂມງປາຍ ຈະ 10 ໂມງແລ້ວ ຕາເວັນຍັງບໍ່ອອກເທື່ອ. ເຮົາຊິມາຕີມອງເດີມື້ນີ້ເດີ. ເບິ່ງທາງຫຼັງເປັນວິວນ້ຳຂອງ ເຂົາເຈົ້າກໍໄປຫາປູຫາປາຫັ້ນແຫຼະ ມາງົມຫອຍແດ່ ແລ້ວກໍງົມປາແດ່ ຕາມຄົກຕາມນີ້ແຫຼະ ຕາມໝາກຫີນຕາມຄົກນີ້. ມີກຸ້ງແດ່ເນາະ ກຸ້ງລັອບສເຕີ ມີຫຼາຍແຫຼະ ກຸ້ງນ້ຳຂອງ ແລ້ວກໍມີປາຫຼາຍຢ່າງ. ແລ້ວມື້ນີ້ເຮົາຊິມາລອງໝານ ຈາກເຮົາຫາຍໜ້າຫາຍຕາໄປດົນເນາະ ບໍ່ໄດ້ລົງໜອງ. ຊ່ວງນີ້ອາກາດມັນເຢັນໂພດ ຄືວ່າແຫຼະ ມັນບໍ່ຄ່ອຍສະບາຍເດ້ ເປັນຫວັດເປັນໄອ. ມື້ນີ້ກໍເປັນມື້ທຳອິດຂອງເດືອນນີ້ແຫຼະ ເລີ່ມວັນທີ 5 ເນາະ ວັນທີ 5 ຂອງເດືອນໃໝ່ ປີໃໝ່. ຊິມາລອງແບບລອງໝານໃໝ່ໆ ເບິ່ງຊິໄດ້ປາຫຼາຍບໍ່ ລອງໝານປີໃໝ່ເນາະ. ດຽວຕິດຕາມຊົມນຳກັນເດີ FC ທັງຫຼາຍ ຕິດຕາມຊົມເບິ່ງນຳກັນເດີ. ໂຊເຟີເຮືອມາແລ້ວເດີ ຖ້າບັກດົນ ຖ້າຕັ້ງແຕ່ 9 ໂມງ 40 ນາທີ ດຽວນີ້ພໍ 10 ໂມງປາຍນິດໜຶ່ງ ແດດພໍອອກແລ້ວ ແດດອອກແລ້ວເດີ ເລີ່ມຮ້ອນແລ້ວ. ເວລາຮ້ອນກໍຮ້ອນໂພດ ເວລາໜາວກໍໜາວໂພດເນາະ. ແຕ່ບໍ່ຢາກເຣິດໆ ຣຳເໝີແຕງ. ອັນນີ້ດຽວເອົາອຸປະກອນຂຶ້ນເຮືອກ່ອນ ອຸປະກອນທຳມາຫາກິນເຮົາ. ເລີ່ມລົງມືເນາະ ລົງມືຕີປາກ່ອນເດີ ຕາມຊົມນຳກັນ. ໂຊເຟີເຮົາມາສອງຄົນມື້ນີ້ນະ ທີມງານມາສອງຄົນ. ແຕ່ມັນຄືກັນກະ ສອງຕີປາເດີ. ຮະ ແຕ່ນຕະກີ້ຢອກເກມເພື່ອນ ເຮຍຕີລົງເກມ. ປາເດີ. ມາເດີ ປ່ອຍມອງກັນມື້ນີ້ນະ. ໂອ້ ແດດອອກໄວສຸດຢະ ເມື່ອກີ້ແດດຍັງບໍ່ອອກເທື່ອເດ້ ໜາວ. ດຽວນີ້ແດດອອກແລ້ວ ເລີ່ມຮ້ອນລະ. ນີ້ເຮົາຊິມາປ່ອຍມອງລັດຄົກເນາະ ລັດຄົກນີ້ພຸ້ນ ໄປຝັ່ງພຸ້ນແຫຼະ. ມອງໜ້າຊິເຫຼືອຢູ່ ມອງມັນຍາວ. ເຮົາຊິຕີຄົກນີ້ແຫຼະ ບົກໄມ້ພາຍ ໂອ້ ບົກໃຫຍ່. ນີ້ເດີ ທຳມາຫາກິນຢູ່ນ້ຳຂອງນີ້ແຫຼະ ຫາປູຫາປາ. ດຽວນີ້ບໍ່ມີໃຜຕີຫຼາຍ ຕັ້ງແຕ່ເຄີຍບໍ່ຢູ່ ບໍ່ມີໃຜມາຕີນະ ຄົກນີ້. ນີ້ຄືຊິໄດ້ລະ. ເດີ ມອງ ປ່ອຍມອງ. ຈະໄປເສັດ. ອເຄ ຄ່ອຍໄປຄ່ອຍປ່ອຍ. ດຽວນີ້ເຮົາມາປ່ອຍມອງເດີ ມອງສອງເຊັນເຄິ່ງ. ເອົາ ຕິດຕິເຈົ້າ. ມາກັບທີມງານໃໝ່ ທີມງານໃໝ່ໜ້າເກົ່າ. ຕິດຕາມຊົມນຳກັນເດີມື້ນີ້ເດີ. ຫຼັງຈາກຫາຍໜ້າຫາຍຕາໄປດົນ ບໍ່ໄດ້ລົງຄລິບລະ. ໝັ້ນໃຈບໍ່ສ່ຽວ? ແນ່ນອນ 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 ແນ່ນອນແນວໃດ? ດີບໍ່ຄ່ອຍໜາວເນາະ ແດດອອກ. ຢູ່ນ້ຳທ່າແລ້ວ. ຊ່ວງປະມານແບບນີ້ແຫຼະ ປາມັກອອກນະ ແລ້ວກໍຕອນແລງໜ້ອຍໜຶ່ງ ຕອນແດດເຂົ້າຫັ້ນ ແຕ່ວ່າເຮົາບໍ່ທົນໜາວ. ທີ່ຈິງເຮົາໄປຕອນເຊົ້າມັນກໍອອກຄືກັນ ແຕ່ວ່າມັນໜາວໂພດ ເຮົາບໍ່ທົນໜາວເນາະ ອາກາດມັນໜາວ. ມາລອງໝານເນາະ ໝານປີໃໝ່ມືໃໝ່ມື້ນີ້ນະ ເລີ່ມປີໃໝ່ໝານກຸ້ງລອບສເຕີພຸ້ນແຫຼະ. ຊິລັດຄົກໄປພຸ້ນ ໄປຮອດພຸ້ນແຫຼະ ແລ້ວຊິຕີທາງຫຼັງພີ້ອີກ. ຄົກຫຼັງນີ້ຊິຕີນີ້ ເອົາມອງມາຈ້ຳໃຫ້ມັນຈ້ຳບົກກ່ອນ ແລ້ວຄ່ອຍຕີ. ເອົາໄມ້ນີ້ແຫຼະຟາດ ເອົາແຮ່ຂວ້າງແຮ່ເດ້ ເອົາໄມ້ຕີເດ້ ຊ່ວຍກັນ. ບໍ່ໄດ້ເອົາແຮ່ມາ ບໍ່ໄດ້ເອົາແຮ່ມາອີກ. ຊັ້ນກໍເອົາໄມ້ນີ້ແຫຼະຕີເອົາ. ແຮ່ບໍ່ໄດ້ຕົກເຜົາ. ມີແຮ່ກໍດີໜ້ອຍໜຶ່ງ ມັນເປີເຊັນໄດ້ມັນຫຼາຍເນາະ ເຮົາຖອດແຮ່ໄປນຳ ແລ້ວກໍຕີໄປນຳ. ແຕ່ບໍ່ມີແຮ່ກໍອາໄສໄມ້ທໍ່ນີ້ແຫຼະນີ້ ອຸປະກອນເຮົາຄືເກົ່າ ອຸປະກອນນີ້ແຫຼະຟາດຕີເອົາ. ແມ່ນເຂົ້າໄປໄລ່ເບັດນະ ໄລ່ເບັດເຂົ້າໄປຕົກ ຄືຈະນີ້ນະ ເຂົ້າຕົກປ່ອຍຢູ່ນຳ. ອໍ ພຽກກະນັ້ນລະ. ໃສ່ພຽກໃສ່ມອງ ພຽກແບບປ້ຳຕະອົມຕຸນຕະກົກ. ຄັນມອງເລືອກມັນຈະເຫຍ ຕັດຈາກໂນ້ນແມ່ນບໍ່? ຕັດຈາກລອງບ່ອນນັ້ນແຫຼະນີ້ ມັນກໍວັດໄດ້ບ່ອນນີ້. ກ່ອນເຮົາ ນ້ຳກິນ ນ້ຳກິນຕຸກໜຶ່ງ ແລ້ວກໍມີມອງ ມອງອັນນີ້ 4 ເຊັນນະສ່ຽວ. ມອງ 4 ເຊັນ ແລ້ວກໍ ຮະ ເປີດມາ ກະຫັກສະລິງໃສ່ ແລ້ວກໍມີຂ້ອງໃສ່ປາ. ມື້ນີ້ເຮົາບໍ່ໄດ້ເອົາອັນຖັງມາເນາະ ເຮົາເອົາໃສ່ຂ້ອງເອົາ ເພາະແຕ່ລະເທື່ອມັກເອົາຖັງ. ວິວງາມໆ ນ້ຳຂອງ ເອົາປ່ອຍຕັ້ງແຕ່ຢູ່ຫັ້ນແຫຼະ ປ່ອຍຫັ້ນຕັດລັດຄົກມານີ້. ຢ່າລັດຊື່ເນາະ ໂອ້ຍ ດຶງກໍແຮງຈະໄດ້ແລ້ວ ເປີເຊັນກ້າກໍຈະລຽນຍາກ. ຄ່ອຍປ່ອຍມອງໄປ ເລື່ອຍຍາວຢູ່ມອງນີ້ ດຽວລັດໄປພຸ້ນຍັງໄດ້ຢູ່ ລັດໄປດອນນ້ອຍ. ມາເດີ ມາເດີ ອັນນີ້ມອງເຮົາສຸດຢູ່ນີ້ເນາະ ອັນນີ້ມອງເຮົາສຸດຢູ່ນີ້ ເຮົາພຸ້ນກາງໄປພຸ້ນ ຈ້ຳຝັ່ງພຸ້ນແຫຼະ ແລ້ວກໍເລີ່ມມາຕີປາ ມັນໆ ມັນໆ. ໂອ້ຍ ນ້ຳສະມາພີ້ໝົດ. ບັນຍາກາດຕອນເຊົ້າ ຕອນນີ້ 10 ໂມງປາຍເດີ ມາຫຼິ້ນນ້ຳກຳລັງຄັກ. 1 ໂມງ 2 ໂມງກໍຮ້ອນໂພດ ໜ້າໜາວເດ້. ນີ້ຊຽນເພິ່ນໃສ່ຊົງຍາວເສື້ອຍາວມາຄັກແລ້ວວະເນາະ ເຮົາໃສ່ຊົງຂາສັ້ນມາ. ຕາມເບິ່ງເດີ ຄົກນີ້ຄົກແລກແຫກໝານ. ກິນປາຫຼາຍໆ ຈະໄດ້ມີແຮງໄປໄລ່ໝາກບັນຕອນແລງ. ຕອນເຊົ້າໄປຕີປາ ຕອນແລງໄປເຕະບອນເນາະ ຊີວິດບ້ານນາ. ຫາປູຫາປານຳກັນເດີ ພີ່ນ້ອງກອງກອຍ ສາວ FC ທັງຫຼາຍເນາະ ຕິດຕາມເບິ່ງວິຖີຊີວິດບ້ານນອກ ຢູ່ລຸ່ມນ້ຳຂອງນີ້ແຫຼະ ເປັນລູກຊາວໄຮ່ຊາວນາຢູ່ນ້ຳຂອງ ຫາປູຫາປາຄືເກົ່າເດີ ມາຕີມອງຄືເກົ່າ ແດດຮ້ອນສຸດ ຍັງໄຄຍັງ ເຮົາມາເຊົ້ານິດໜຶ່ງ ຖ້າມາປະມານ 1 ໂມງ 2 ໂມງແຮງຮ້າຍ ແດດແຮງຮ້ອນແຫຼະ. ນີ້ເພິ່ນເອີ້ນວ່າວິທີຕີມອງເນາະ ກາງມອງລັບ ແລ້ວກໍເອົາໄມ້ນີ້ຟາດ ເຮັດຄືອັນເທື່ອແລ້ວຫັ້ນແຫຼະ ຄລິບເທື່ອແລ້ວກໍເຮັດແນວນີ້. ເທື່ອແລ້ວເຮົາມາຕອນແລງ ແດດບໍ່ຄ່ອຍຮ້ອນ ແຕ່ມັນໜາວ. ອັນນີ້ເຮົາມາຕອນເຊົ້າ ເຊົ້າກໍບໍ່ເຊົ້າເທົ່າໃດແຫຼະ ປະມານ 10 ໂມງປາຍເນາະຕອນນີ້. ດຽວມາຕີອ້ອມຄົກນີ້ ແລ້ວກໍມາຢາມມອງເນາະ ວ່າມັນຊິຖືກບໍ່. ນ້ຳມັນຂຶ້ນນະສ່ຽວ ຊ່ວງນີ້ນະ ມັນຂຶ້ນລົງໆ. ຄົກນີ້ເຮົາມາເທື່ອແລ້ວ ເອົາມອງ 3 ເຊັນມາ ຕອນເຮົາມານະ ມານຳຊຽນຄົນນີ້ແຫຼະ ຊຽນນັດນີ້ ໃສ່ມອງ 3 ເຊັນ ໂອ້ ຕິດໜາດເລີຍ ຕີເທື່ອດຽວອອກຂຶ້ນມາຕິດໜາດ ຖືກກັບ 10 ໂຕ ປາໃຫຍ່ໄດ໋ ປະມານ 3 ນິ້ວນີ້ ປາພໍປີ້ງຫັ້ນແຫຼະ ຟາດຄັ້ງດຽວມາເກືອບ 10 ໂຕ 8 ໂຕ 9 ໂຕ. ຕິດໜາດກໍແປວ່າຖືກຫຼາຍເນາະ ເປັນພາສາລາວເທິງ ພາສາຂະມຸ. ອາຍະຫັ້ນແຫຼະ ອາຍະ ໂອະຍົວະ. ນີ້ໃຫ້ຊຽນເພິ່ນເປັນຄົນຟາດ ເປັນຄົນຕີເນາະ ເຮົາມາຖ່າຍຄລິບ ແບ່ງປັນວິຖີຊີວິດບ້ານນອກໃຫ້ກັບ FC ພີ່ນ້ອງຝັ່ງໄທຝັ່ງລາວເດີ ທີ່ຝັ່ງພາກອີສານກໍມີເນາະ ເປັນ FC ຂອງຊ່ອງສະບາຍເລີດ Channel ນີ້ ຕິດຕາມເບິ່ງວິຖີຊີວິດຝັ່ງລາວເນາະ ພີ່ນ້ອງຝັ່ງລາວເຮົາ ວິທີຫາປູຫາປາແບບນີ້ແຫຼະ ຢູ່ນ້ຳຂອງ ແບບທຳມະຊາດ ຖອດໄຮ່ ຖອດແຫ ລືມ ຖອດໄຮ່ ຖອດແຫ ຂວ້າງແຫ ຂວ້າງມອງ. ມື້ນີ້ເສຍດາຍບໍ່ໄດ້ເອົາແຫມາ ເພິ່ນບໍ່ໄດ້ຟູແຫເນາະ ແຫມັນຂາດ ແລ້ວໃຊ້ເອົາໄມ້ນີ້ແຫຼະຕີເອົາ ອ້ອມຄົກໄປພຸ້ນ. ເມື່ອຍປ່ຽນໄດ້ເດີ. ອັນນີ້ເຮົາຢືນເອົາເດີ ເມື່ອກີ້ເຮົານັ່ງ ຢືນຢູ່ເຮືອມັນຈະສັ່ນໜ້ອຍໜຶ່ງ ບໍ່ແມ່ນກ້ອງສັ່ນໃດ໋ ເຮືອມັນສັ່ນ. ວິວກຳລັງງາມຊ່ວງນີ້ ຄັກສຸດ. ພຸ້ນ ປາຍມອງຢູ່ພຸ້ນ ຢູ່ຄົກນ້ອຍ ປາຍມອງ ດຶງຂ້າມໄປລັດໄປພຸ້ນ ແລ້ວກໍຕີຢູ່ພຸ້ນມາພຸ້ນ ປາຍມອງພຸ້ນ ຍາວ ມອງຍັງເຫຼືອ ເຫຼືອຢູ່ບົກບັກຫຼາຍ ເອົາລົງບໍ່ໝົດເນາະ. ອັນນີ້ເຂົາເຈົ້າໄປຢາມມອງມື້ເຊົ້າ ຢາມມອງນຳກັນ. ຖ້າມີແຫນີ້ສະບາຍ ໂອ້ ເຮົາຂວ້າງແຖວນີ້ນີ້ສ່ຽວ ຖືກຢູ່ນີ້ ຂວ້າງແຫແຖວນີ້ ແຕ່ບໍ່ໄດ້ເອົາແຫມາ ມີແຕ່ເອົາໄມ້ນີ້ຟາດເອົາ. ເມື່ອຍປາກະຍະ ປາຕານເມື່ອຍກະກໍຈະຕີນີ້. ຕອນນີ້ຊຽນອັນແຣນກຳລັງຈະຕີເນາະ. ຟາດສອງຂ້າງນີ້ແຫຼະ ຍອດ ຍອດ ຊ້າຍຟາດຂວານີ້ແຫຼະ. ມາພ້ອມກັບເອຟເຟັກ ຕື່ນ ນ້ຳບໍ່ເລິກ ຕົງກາງເດີເລິກ. ເມື່ອເຮົາເຕັ້ນບັກມົວເສຍ ເມື່ອເຮົາເຕັ້ນບັກມົວເດ້ ລາວເຮົາເຕັ້ນໃນການບັກມົວນີ້ ສັນຍານບໍ່ດີ. ລົງນ້ຳທາ ລົງນ້ຳທາ ມີຫຼາຍແຍະ ລົງນ້ຳທາບັກມົວ ຮະ ແຕ່ລົງນ້ຳທາ ແຖວນ້ຳທາ ແຖວອຸດົມໄຊ ເອົາ ບັກມົວ. ເລ່ນນ້ຳຕັ້ງແຕ່ເຊົ້າ. ຖືກປາຈັກໂລ 2 ໂລ ກໍຊິຄຸ້ມຢູ່ເນາະ ຄຸ້ມຄ່າແຮງ. ປາເພຍຈັກ 2 ໂລກໍໂອເຄແລ້ວນະ. ແລ້ວເຄີຍກໍໄດ້ຄົກນີ້ຫຼືວ່າປາເພຍໂລປາຍນິດໜຶ່ງ. ມານແນ່ນອນມື້ນີ້. ອອກມາເດີປານິນເດີ. ເລີ່ມເລິກແລ້ວເດ້ ອອກມາກັນ. ຊິໝານຈັກໂຕມື້ນີ້ ສະເພາະຄົກໂຕນີ້ເນາະ ດຽວຖ້າລຸ້ນໄປນຳກັນ. ຄົກແລກແຫກໝານເດີ ມາຕິດຕາມເບິ່ງຊິໄດ້ຈັກໂຕມື້ນີ້. ດຽວສຳຫຼວດເກັບໝ່ອງນີ້ໄປ ຍ້າຍໄປບ່ອນໃໝ່. ຖ້າລຸ້ນໄປນຳກັນເນາະ ດຽວຊິເກັບມອງລະ ດຽວຖ້າເບິ່ງໄຮໄລເບິ່ງ. ຄົກແລກແຫກໝານ ປີໃໝ່ ປີໃໝ່ຟ້າໃໝ່. ມາເດີ ຢາມມອງກັນ. ຫຼັງຈາກທີ່ເຮົາຕີປາລຽບຮ້ອຍ ດຽວນີ້ເຮົາກໍມາເກັບມອງ ມາເບິ່ງວ່າຊິໄດ້ຈັກໂຕຄົກນີ້ ຄົກແລກແຫກໝານເຮົາ. ໃຫ້ຊຽນນັດເພິ່ນເກັບເນາະ. ພຸ້ນ ຍາວໄປພຸ້ນລະ ພຸ້ນ ຈ້ຳຝັ່ງໃນພຸ້ນ. ອັນນີ້ມອງເຮົາເກັບບໍ່ໝົດ ຍັງເຫຼືອອີກເຄິ່ງໜຶ່ງ ເຮົາກາງບໍ່ໝົດ ເພາະວ່າມອງຍາວ 2 ເຊັນເຄິ່ງ. ມອງກໍຂາດຫຼາຍບ່ອນໄດ໋ ບໍ່ໄດ້ຟູມອງນີ້. ຕິດຕາມເບິ່ງນຳກັນເດີ ຄົກແລກແຫກໝານ ຄົກແລກປີໃໝ່. ຫຼາຍອາທິດເຕີບບໍ່ໄດ້ລົງມາ ຫາກໍລົງມາມື້ນີ້ຄັ້ງແລກ ມື້ແລກເນາະ. ຍຶກໆບໍ່? ໂອ້ຍ ມິດເລີຍເພິ່ນວ່າ ບໍ່ມີສັນຍານເຕືອນເລີຍ. ຖ້າຍຶກໆນີ້ໝັ້ນໃຈຢູ່ ປາເພຍ ປານິນ ແລ້ວແຖວຄົກນີ້ມັກມີນະ ປາເພຍນະ. ເສຍດາຍບໍ່ໄດ້ເອົາແຫມາ ຖ້າເອົາແຫມານີ້ ເຮົາທອດແຫໄປນຳຄືຊິໄດ້ຢູ່. ອັນນີ້ຄືເຮົາອາໄສມອງຢ່າງດຽວ ແລ້ວກໍເອົາໄມ້ຕີເອົາ. ເປີເຊັນທີ່ມັນໄດ້ມັນກໍໜ້ອຍ ໄດ້ໜ້ອຍເນາະ ເປີເຊັນ. ຖ້າມີແຫແລ້ວກໍທອດແຫໄປນຳນີ້ກໍມີເປີເຊັນໄດ້ຢູ່. ໂອ້ ມອງນີ້ຈ້ຳພື້ນເລີຍ ເບິ່ງເຫັນຂີ້ຕົມຂຶ້ນມາ ມັນໜັກ. ເອີຍ ຄືມິດວະ. ຊຽນເພິ່ນວ່າຄົກນີ້ປາໝົດລະ ດຽວຊິຍ້າຍໄປບ່ອນຄົກອື່ນ. ທີ່ຈິງເຮົາບໍ່ໄດ້ລົງຫຼາຍອາທິດແລ້ວ ໜ້າຊິມີນະ ມັນຄືບໍ່ມີວະ. ມັນຊ່ວງນ້ຳຂຶ້ນແດ່ເນາະ ມັນບໍ່ຄືນ້ຳແຫ້ງ ຖ້ານ້ຳແຫ້ງນີ້ຊິໄດ້ຢູ່ປາ. ນ້ຳຂຶ້ນນີ້ປາມັນບໍ່ຢາກອອກນະ ຖ້າຊ່ວງນ້ຳແຫ້ງນີ້ອອກຢູ່ ໄດ້ຢູ່. ເດີ ມອງສຸດຢູ່ນີ້ແຫຼະ ເຕົາສີຂາວຫັ້ນ ມອງໝ້ອຍສຸດແລ້ວ ຍັງບໍ່ໄດ້ປາຈັກໂຕ ຈັກໂຕເທື່ອ. ໂອ້ ບໍ່ຖືກເລີຍ ຄົກແລກແຫກໝານ ບໍ່ຖືກຈັກໂຕ ບໍ່ໝານເລີຍມື້ນີ້ນະ. ດຽວຍ້າຍບ່ອນກ່ອນ ຍ້າຍໄປບ່ອນໃໝ່ກ່ອນ. ຍ້າຍເມືອຄົກເໜືອ ຝັ່ງໃນພຸ້ນແຫຼະ ຝັ່ງນ້ຳຂອງ. ສຸດແລ້ວເດີ. ໂອເຄ ຍ້າຍບ່ອນໃໝ່ເນາະ ສ່ຽວເນາະ ຍ້າຍຄົກໃໝ່. ຕິດຕາມເບິ່ງຄົກໃໝ່ເດີ. ເດີ ບັນຍາກາດຫາປາ ຍ້າຍບ່ອນໃໝ່ເນາະ ບ່ອນເກົ່າເມື່ອກີ້ບໍ່ໝານ ຍ້າຍໄປຕີຄົກໃໝ່ບ່ອນໃໝ່ ບໍ່ໄດ້ຈັກໂຕເລີຍ. ໄດ້ບ່ອນໃໝ່ເດີ ທີ່ເຂົ້າຄົກພຸ້ນແຫຼະ ບໍ່ໄດ້ຈັກໂຕ. ຄົກແລກແຫກໝານ ບໍ່ໄດ້ຈັກໂຕ. ຍ້າຍບ່ອນກ່ອນ ຍ້າຍໄປຄົກໃໝ່. ອາກາດຮ້ອນນິດໜຶ່ງເດີ 10 ໂມງປາຍ. ໂອເຄ ລອງກົດບໍ່? ໂອເຄ. ເຂົ້າຄົກນີ້ລະ ເຂົ້າຄົກນີ້ເດີ. ຄົກທີສອງເອົາ ຄົກທີສອງເຂົ້າຄົກນີ້ ລອງໝານເບິ່ງ. ບໍ່ວ່າໄດ້ໂຕດຽວມື້ກີ້. ຄົກລະໂຕເນາະ 10 ຄົກລະ 10 ໂຕ. ຄົກລະໂຕ ຕາຍເດ້ ບໍ່ມີກຳລັງໃຈແລ້ວ. ມີປານະຊ່ວງນີ້. ເສຍ. ຄົກທີສອງ ຄົກທີສອງໄດ້ປາໂຕດຽວ ໄດ້ປາໂຕດຽວ ບໍ່ໄດ້ຖ່າຍໄວ້ຊ້ຳ ປານ້ອຍໂພດ. ຍ້າຍຄົກໃໝ່ ບ່ອນໃໝ່ກ່ອນ. ໂອ້ ນ້ຳບັກໃຫຍ່ ໂຕແດງ ໂຕແດງ. ນ້ຳແຫ້ງສຸດ. ອ້າວ ລຸ້ນ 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 ລຸ້ນໄປກັບຊຽນຣັງ. ຄົກທີສາມເດີບັດນີ້. ຄົກລະໂຕເນາະ ບໍ່ຫຼາຍ. ຄົກລະໂຕ ຕາຍລະ ເມື່ອຍ ຈັບມອງກໍເມື່ອຍລະ ບໍ່ໄດ້ປາອີກ. ຄົກລະໂຕ. ລົງສາມຄົກໄດ້ປາໂຕດຽວ. ແຕ່ຄົກທີສອງເມື່ອກີ້ບໍ່ໄດ້ຖ່າຍໃຫ້ເບິ່ງເນາະ ປາມັນນ້ອຍໂພດ. ນີ້ຄົກທີສາມ ຄິດວ່າຄົກສຸດທ້າຍລະ ບໍ່ໄດ້ແລ້ວກໍສະຫຼວດກັບລະ ເມື່ອຍໂພດ. ມື້ນີ້ບໍ່ໝານ ມື້ນີ້ນະ ເປື້ອນປົງກາຍໄປນະ ເປື້ອນປົງເປື້ອນຕາເພິ່ນໂລດ. ເປື້ອນແອ. ໂອ້ຍ ເຈັບເນາະ ແຂນຕາວາດ. ບໍ່ໄດ້ເນາະ ປານີ້ ຄືບໍ່ໄດ້ວະ. ສົມຢູ່ໄດ້ຈະຈູດ ສະຕັອບກັນເລີຍ ເຮັດເປັນກາຍ. ຈະໄດ້ຊຽນຣັງເຮົານີ້ ບໍ່ໝານທາງນ້ຳກໍຊິໄປທາງປຣີແລ້ວເດ້. ບໍ່ໝານ ບໍ່ໝານ ໂມສຸດລະ ພໍລະ ເມື່ອຍ. ມື້ນີ້ຈະພາຊຽນຣັງໄປຕະລຸປຣີເນາະ. ໄປກິນເຂົ້າປ່າເດີ. ດຽວຈະພາໄປນ້ຳຫ້ວຍພຸ້ນ ຢູ່ນ້ຳບໍ່ໝານ ໄປຫາພະຍານາກ ແລ້ວໄປເຈີພະຍານາກເນາະ. ສິ້ນສຸດມອງລະ ເກັບມອງກັນ. ມື້ນີ້ບໍ່ຄ່ອຍໝານເທົ່າໃດ ບໍ່ຄ່ອຍໄດ້ປາມື້ນີ້ນະ. ໄດ້ຈັກໂຕມື້ນີ້? ໂອ້ ໄດ້ 100 ໂຕ ຕັດເລກສູນສອງໂຕເນາະ. ປິດເລີຍອະ. ໂອເຄເນາະ ຖືວ່າມື້ນີ້ບໍ່ແມ່ນມື້ຂອງເຮົາເນາະ ຊຽນຣັງມື້ນີ້ ຖືວ່າລຸ້ນກັນມາຫຼາຍຄົກຂະໜາດເນາະ ແຕ່ກໍຍັງ ບໍ່ມີປາ ເວົ້າຊື່ໆແຫຼະ ບໍ່ມີປາ. ແຕ່ກໍຍັງໄດ້ແຕ່ໂຕດຽວນຳນີ້ ຖືວ່າບໍ່ໝານ. ດຽວຈະປ່ຽນບ່ອນທຳເລ ດຽວຈະປ່ຽນບ່ອນທຳເລເນາະ. ດຽວຊຽນມັນວ່າເພິ່ນຢາກເບິ່ງປາເນາະ. ພຸ້ນ ຈັກຢູ່ໃສຫູ ປາເຮົາ. ເດີ ຜົນງານເຮົາ ຜົນງານນີ້ ຊຽນ ນີ້ ໄດ້ປາໂຕດຽວ ເບິ່ງເດີ ແຕ່ໂຕໜຶ່ງເດີ ມື້ນີ້ເດີ ບໍ່ຄ່ອຍໝານ ຍອມຮັບວ່າບໍ່ໝານມື້ນີ້ນະ. ຕີສາມຄົກໄດ້ໂຕດຽວ ໄດ້ປາໂຕດຽວ. ສະຫຼຸບຜົນງານ ອີບອຍສະຕຣອງແມນ ນີ້ເດີ ຜົນງານມື້ນີ້ນະ ສະຫຼຸບມື້ນີ້ ເອີຍ ໄດ້ປາໂຕດຽວນີ້ແຫຼະ ບໍ່ໝານເດີ. ມາ ຊາວວ່າຊິມາລອງໝານປີໃໝ່ເນາະ ປີໃໝ່ມື້ໃໝ່ ແຕ່ກໍບໍ່ໝານສ່ຳໃດເນາະ ສ່ຽວເນາະ. ໂອ້ ມື້ນີ້ ບໍ່ຄ່ອຍໝານ ເປັນຊຽນໄອແລນເນາະ ມື້ນີ້ບໍ່ໄດ້ເລີຍມື້ນີ້. ໄດ້ປາໂຕດຽວ ແບ່ງກັນ ມານຳກັນສອງຄົນ ຄືວ່າຫັ້ນແຫຼະ ເຮົາມາບໍ່ຖືກຍາມມັນ ເຮົາລົງມາຕອນເຊົ້າ ແລ້ວກໍຕອນນີ້ເຮົາກັບກໍປະມານ 11 ໂມງປາຍ ເກືອບ 11 ໂມງເຄິ່ງນີ້ແຫຼະເນາະ. ເຮົາລົງມາເມື່ອກີ້ກໍ 10 ໂມງ 11 ໂມງ ຊົ່ວໂມງປາຍໜ້ອຍໜຶ່ງ. ມື້ນີ້ສະຫຼຸບຜົນງານກໍໄດ້ແຕ່ປາໂຕດຽວນີ້ແຫຼະ ແລ້ວກໍມື້ໜ້າເນາະ ເທື່ອໜ້າຄ່ອຍແກ້ມືໃໝ່. ແລ້ວກໍຝາກ FC ເດີ ກົດໄລ ກົດແຊ ແລ້ວກໍຕິດຕາມຜົນງານໃຫ້ເດີ. ດຽວຄລິບໜ້າຊິແກ້ມືໃໝ່ໃຫ້ມັນໄດ້ຫຼາຍກວ່ານີ້ເນາະ. ມື້ນີ້ຖືວ່າບໍ່ຄ່ອຍໂອເຄ ປາບໍ່ຄ່ອຍມີ ບໍ່ຄ່ອຍຖືກ. ຝາກຕິດຕາມເດີ. ສະບາຍດີເດີ ບາຍບາຍ.